ບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍຊິມາຕັ້ງມິວເນາະ, ຕັ້ງມິວໃສ່ເຄື່ອງ Oppo A17 ເນາະ, ຕັ້ງຜ່ານ Play Store ເລີຍເນາະ. ຕັ້ງແລ້ວເຮົາຊິໃຫ້ມັນຢືນຢັນຕົວຕົນນຳຫຼັງເນາະ. ເຮົາມາເບິ່ງນຳກັນວ່າຊິຕັ້ງຜ່ານບໍ່ເນາະ, ລົງຊື່ເຂົ້າໃຊ້ເລີຍ. ມາລຸ້ນນຳກັນເນາະ. ສ່ວນໃຫຍ່ແລ້ວຕັ້ງມິວມັນຈະຕັ້ງບໍ່ໄດ້ເນາະ, ມັນຄ້າຍໆແບບວ່າລະບົບລົງທະບຽນຜ່ານຊິມຄ້າຍໆກັນເນາະ. ຖ້າວ່າເປັນຊິມຫຼັກ 9 ມັນກໍຊິບໍ່ຜ່ານເນາະ, ຖ້າວ່າເປັນຊິມຫຼັກ 5 ຫຼັກ 7 ມັນກໍຊິຜ່ານແບບງ່າຍໆ ເພາະວ່າຊິມຫຼັກ 9 ໂກຕ້າມັນບໍ່ຫຼາຍເນາະ, ເລີຍເຂົາເອົາເບີເກົ່າມາເກັບເຮັດອີກ, ມັນກໍເລີຍເຮັດໃຫ້ລະບົບມັນໃຊ້ຫຼາຍເກີນໄປແລ້ວມັນບໍ່ໄດ້ເນາະ. ມາຮອດນີ້ໃຫ້ຕັ້ງຊື່ເນາະ ຄືເກົ່າ, ເບິ່ງຕາມຄລິບເລີຍເນາະ, ຕັ້ງໄປເລີຍເນາະ. ທ່ານຜູ້ຊົມມັກຊື່ແບບໃດກໍຕັ້ງເອົາເອງເນາະ. ວັນເດືອນປີເກີດກໍສາມາດກຳນົດເອງໄດ້ເນາະ, ອັນນີ້ເຮົາຊິກຳນົດແບບມົ້ວໆໄປເລີຍເນາະ ເພື່ອໃຫ້ເຂົ້າໃຈງ່າຍໆເນາະ, ເປັນປີ 2000 ຊະເນາະ. ເພດຊາຍເພດຍິງກໍເລືອກເອົາເນາະ. ກົດເນັກໄປ. ຫຼັງຈາກນັ້ນລະບົບກໍຊິໂຊຂຶ້ນມາເນາະ. ເຮົາຊິເລືອກເອົາຕົວທີສອງ, ຫຼັງຈາກນັ້ນກໍກົດຖັດໄປເນາະ. ອັນນີ້ລະຫັດ, ລະຫັດຕັ້ງແນວໃດກໍໄດ້, ແຕ່ວ່າເຮົາຊິໃສ່ຕົວ K ນຳໜ້າເນາະ. ຫຼັງຈາກນັ້ນກໍ 112233 ເນາະ, ຕັ້ງແບບງ່າຍໆສ່ຳນີ້ເນາະ, ແລ້ວກໍໃສ່ແອັດ. ຜູ້ໃດຊິຕັ້ງໃຫ້ມັນຈື່ໆງ່າຍໆກໍໄດ້ເນາະ, ຖ້າວ່າເບິ່ງຕາມຄລິບ ຫຼືຕັ້ງຕາມຄລິບກໍໄດ້ເນາະ. ຫຼັງຈາກນີ້ມັນຊິຕວດສອບເນາະ, ຖ້າມັນເປັນແບບນີ້ມັນໃຫ້ໃສ່ເບີກໍຄືບໍ່ຜ່ານເນາະ. ຕ້ອງຫາເບີມາໃສ່ເນາະ, ແຕ່ວ່າເບີໃນເຄື່ອງນີ້ຄືຊິບໍ່ຜ່ານດອກເນາະ ຖ້າເປັນເບີຫຼັກເກົ່າ. ມາເບິ່ງເບີເນາະ, ກົດເບິ່ງເບີ ກົດເບິ່ງເບີເນາະ. 97544315 97544315 ລອງເບິ່ງເນາະ. ນີ້ເນາະ ເວລາເຮົາລົງເຂົ້າໄປນີ້ເນາະ ມັນຊິບອກວ່າໝາຍເລກນະ ມັນໃຊ້ຫຼາຍເທື່ອແລ້ວເນາະ, ມັນຈະບໍ່ໄດ້ເນາະ. ຫຼັງຈາກນັ້ນໃຫ້ເຮົາກົດຍ້ອນອອກມາເນາະ, ຍ້ອນອອກມາ. ຖ້າເປັນແບບນີ້ຄືລົງບໍ່ໄດ້ເລີຍເດີ, ເຄື່ອງນີ້ຄືລົງບໍ່ໄດ້ເນາະ, ຄືຈົບເກມເລີຍເນາະ. ຖ້າວ່າມີເບີຫຼັກ 5 ຈັ່ງລົງໄດ້ເນາະ, ຖ້າບໍ່ມີເບີຫຼັກ 5 ມາໃສ່ຄືລົງບໍ່ໄດ້ເນາະ. ມັນເປັນແບບລະບົບລົງຜ່ານເບີເນາະ, ບໍ່ໄດ້ເນາະ. ແຕ່ເຮົາມີວິທີເນາະ, ມີວິທີອື່ນອີກ ກໍຄືເອົາມິວຕົວອື່ນມາໃສ່ເລີຍເນາະ. ມາເບິ່ງວິທີກັນເລີຍ, ມາເບິ່ງວິທີທີ່ງ່າຍເລີຍເນາະ, ກໍຄືໃຫ້ເຮົາ ອັນນີ້ຄືເຮົາມີມິວເກົ່າເນາະ, ຕາມນີ້ເລີຍເນາະ, ຕາມນີ້ເລີຍເນາະ. ມິວເກົ່າເຮົາຕັ້ງໄວ້ແຕ່ດົນແລ້ວ, ແຕ່ຄາວມັນຍັງບໍ່ໄດ້ເປັນລະບົບນີ້ເນາະ. ຜູ້ໃດເບິ່ງຄລິບຢູ່ນີ້ຕັ້ງບໍ່ໄດ້ ກໍສາມາດເອົາຕົວນີ້ໄປໃສ່ໄດ້ເລີຍເນາະ, ແຕ່ວ່າມັນຊິຮ່ວມກັນຫຼາຍຄົນຊື່ໆເນາະ, ມັນຊິຮ່ວມກັນຫຼາຍຄົນເນາະ. ນີ້ ຫຼັງຈາກນັ້ນເຮົາມາຂຽນໃສ່ ເອົາຕົວນີ້ຂຽນໃສ່ເລີຍເນາະ. ເຮົາຊິຂຽນໃສ່ TOGPEHOPE ແລ້ວກໍໃສ່ແອັດໄປເລີຍເນາະ gmail.com ເນາະ, ແລ້ວກໍໄປເລີຍ. ຫຼາຍໆຄົນເນາະ ຕັ້ງບໍ່ໄດ້ຕົວນີ້, ບໍ່ໄດ້ວ່າແຕ່ຫຼາຍໆຄົນແຫຼະ, ເຮົາກໍຍັງຕັ້ງບໍ່ໄດ້ເນາະ. ຕ້ອງມີເຄື່ອງຜູກອີ່ຫຼີຈັ່ງຕັ້ງໄດ້ເນາະ. ຫຼືອາດຈະເປັນນຳເຮົາໃຊ້ Wi-Fi ເຄືອດຽວກັນບໍ ກໍເລີຍຕັ້ງບໍ່ໄດ້ເນາະ, ປະມານນີ້. ເພາະວ່າເຄື່ອງນີ້ເຊື່ອມ Wi-Fi ຢູ່ Wi-Fi ຮ້ານເນາະ. ຖ້າວ່າເປັນສັນຍານເບີກໍບາງໜ່ວຍກໍຕັ້ງໄດ້ເນາະ, ຕັ້ງແບບງ່າຍໆເລີຍເນາະ. ກໍໃສ່ລະຫັດໄປເປັນ ໂອເຄ, ຫຼັງຈາກນັ້ນກົດຖັດໄປເລີຍເນາະ. ນີ້ເນາະ ກໍຄືລຽບຮ້ອຍເນາະ. ເຂົ້າໄປໄດ້ແລ້ວເນາະ. ນີ້ເດີເນາະ, ຜູ້ໃດເບິ່ງຄລິບຢູ່ຢາກເອົາໄປໃຊ້ກໍໃຊ້ໄດ້ເນາະ, ບໍ່ເປັນຫຍັງ. ກົດຖັດໄປເນາະ. ເພາະຄວາມໝາຍຂອງມັນກໍຄືມັນບໍ່ໄດ້ອີ່ຫຍັງມາກມາຍເນາະ, ມິວເຮົາບໍ່ໄດ້ເຮັດກ່ຽວກັບຢູທອກ ຢູທູບອີ່ຫຍັງເນາະ. ມັນກະມີແຕ່ເຂົ້າໄປສາມາດໂຫຼດແອັບໃຫ້ມັນໄດ້, ໂຫຼດແອັບ ໂຫຼດລາຍ ໂຫຼດເກມ ໂຫຼດອັນນັ້ນເນາະ. ຫຼັງຈາກເຮົາເຂົ້າໄປແລ້ວກະຕິດຕັ້ງເລີຍເນາະ. ອັນນີ້ຄືມັນຕິດຕັ້ງນີ້ເນາະ. ຂໍ້ເສຍຂອງມັນກໍຄືມັນຊິຮ່ວມຫຼາຍເຄື່ອງເນາະ, ຮ່ວມຫຼາຍເຄື່ອງຊື່ໆເນາະ. ຫຼັງຈາກນັ້ນກໍອັບເດດເລີຍເນາະ. ຖ້າເຮົາບໍ່ມີເມວ ເຮົາກໍອັບເດດແອັບບໍ່ໄດ້ ຫຼືວ່າໂຫຼດທຸກຢ່າງທີ່ເຮົາຢາກໂຫຼດໃນເພລສະໂຕ ມັນຈະໂຫຼດບໍ່ໄດ້ເນາະ. ອັນນີ້ຄືຂໍ້ດີຂອງມັນໂຕນີ້ເນາະ, ຄັນມີແອັບກໍຄືໂຫຼດໄດ້ເນາະ, ຂໍ້ເສຍຂອງມັນກໍຄືບໍ່ໄດ້ເນາະ. ຖ້າວ່າເບິດອາຍຸມັນບໍ່ໃຫ້ຫຼິ້ນກໍຄືບໍ່ໄດ້ເນາະ, ຕ້ອງຕັ້ງເມວໃສ່ເນາະ. ເອົາ ຂອບໃຈຫຼາຍໆ ພີ່ນ້ອງທີ່ເບິ່ງຄລິບຈົນຈົບເນາະ.